ສະບາຍດີທຸກຄົນ, ມື້ນີ້ມາພົບພໍ້ກັນກັບບັນຍາກາດຍາມແລງໆເນາະ. ສະບາຍດີ FC ທຸກໆທ່ານເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວແກ້ວລູກສາວຫຼ້າ. ມື້ນີ້ຊິມາເຮັດວຽກຍາມແລງ ພໍ່ແມ່ພີ່ນ້ອງ, ຊິມາໜຶ້ງເຂົ້າລ້າງຖ້ວຍ. ໜຶ້ງເຂົ້າແລ້ວ ໃຊ້ດອກແຄ ດອກແຄ ກົບ ຂຽດ ປູ ປາ ໃ ຊ້ ຈັກມາເບິ່ງແຖວຫັ້ນແຫຼະ. ວິວກີ້ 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 ຂໍກິນພິຊຊ່ານຳພອຍໄຊນະແມ່. ຍັງ ຢ່າຟ້າວ. ປິດເດີ ບັດນີ້ເດີ ຖອດແລ້ວເດີ ຖອດ. ໃຫ້ມິວກີ້ກິນນຳແມ່ ພິຊຊ່າ ກິນໄມ້ເອົາບໍ່? ໃຊ້ກົບຂຽດ ມີແຕ່ບໍ່ກົບຂຽດ ມີແຕ່ກະປູແມ່ນບໍ່? ຂຽດຊາຍເດ້. ຖືຂຶ້ນມາເທິງພີ້ໄວ ເຂົາວຸ່ນວາຍເດ້ເນາະ ພໍ່ແມ່ພີ່ນ້ອງ ຍາມແລງເນາະ. ຂຶ້ນມາກິນຢູ່ເທິງພີ້ ເຮັດວຽກຫຼາຍຄົນ. ມັນແຂງກໍຫວັງແຂງຢູ່ໜ້ອຍ ແຊ່ນ້ຳ. ໂອ້ຍ ແຊ່ກໍໄດ້ ປ້າແບບນີ້ແຫຼະ ຕົກຢູ່ ດຽວມັນກໍລະລາຍໄປເອງ. ຍັງມີກີ້ອະໄລບໍ່ໄປສ່ອງ. ສຽງກໍຊິວຸ່ນວາຍເດີພີ່ນ້ອງ ສຽງເດັກນ້ອຍແຊວໆເນາະ ຄ່ຳຢູ່ແລ້ວ. ອູ້ຍ ພໍລະອຸ່ນເຂົ້າເຢັນໄວ້ ຄືບໍ່ເຫັນລ້າງນ້ອຍຈ້ະ ຕັກມາດູ ເອົາລ້າງມາເລຍມືມັນ. ໂອ້ຍ ໃຈເຢັນໆແນ່ ໃຈເຢັນໆ ໃຈເຢັນໆ ໃສ່ກ່ອງ ລ້າງມື ເອີ ແມ່ລ້າງ ລ້າງມື ນີ້ ນີ້ ມາຈຸ່ມນຳກັນນີ້. ໄກ່ ໄກ່ ແຊ່ ສະບາຍດີ ສະບາຍດີ ສະບາຍດີຄັບ ເອົາດູ ສະບາຍດີຄັບ ສະບາຍດີຄັບ ສະບາຍດີຄັບ. ອາບນ້ຳແລ້ວ ເຢັນປ້າໄວ້ເດີ ອາບນ້ຳແລ້ວ ໃຜອາບ ອາບກັບໃຜ ເຈົ້າອາບ ສາມຄົນ ໂອ້ຍ ບໍ່ກິນນະ ອີ່ມແລ້ວບໍ່ ຖາມມັນດູ ອີ່ມຈັກແລ້ວ ໄວ້ຕິດໄວ້ມັນເພື່ອມັນຢາກ ໄກ່ສາມໂຕ ຊິເຮັດນ້ຳເຂົ້າປຸ້ນເນາະທຸກຄົນ ມື້ນີ້ເຮັດນ້ຳເຂົ້າປຸ້ນເນາະ. ມື້ນີ້ກໍຊິວຸ່ນວາຍແດ່ເນາະທຸກຄົນ ເອື້ອຍເພິ່ນກໍວຸ່ນວາຍເຮັດນ້ຳເຂົ້າປຸ້ນເນາະ ຊື້ເຂົ້າປຸ້ນມາຫຼາຍມື້ ຊິມາແຈກເດັກນ້ອຍເຂົ້າໂຮງຮຽນມື້ອື່ນເນາະ. ມີຜູ້ໃຫຍ່ໃຈດີສົ່ງເງິນມາໃຫ້ທາງເອື້ອຍ ເພິ່ນເອົາໄປແຈກເນາະທຸກຄົນ ກໍຊິວຸ່ນວາຍແດ່ເນາະ ເຮືອນຄົວກໍຊິຮົກໆແດ່ ລູກຫຼານຫຼິ້ນກໍໄດ້. ນີ້ວຸ່ນວາຍກັນຢູ່ໜ້ອຍໜຶ່ງ ກໍໄດ້. ໂອ້ ຢາກກິນນ້ຳ ມັນບໍ່ມີໃຫ້ກິນແລ້ວບໍ່ນີ້? ກະລຳ ນ້ຳຢູ່ຕາລ່າງຈ້າ ກະປິ ນ້ຳມັນ ກະທິ ຖົງຢາງ ຂະໜໍ ຂອງຊື້ມາມື້ເຊົ້ານີ້ເນາະ ເຂົ້າປຸ້ນ ໜຶ່ງ ສອງ ສາມ ສີ່ ສີ່ຖົງ ຖົງລະຈັກໂລ ໂອ້ ໜັກເຕີບເດີທຸກຄົນ. ໃຄວະ ເປີດໜ້າຈະເຖິງຄົນຕິກຕັອກ ເຖິງເຕີບແລ້ວແມ່. ກຽບນ້ຳ ເຂົາເປີດກອກ. ເອີຍ ຢ່າປາກ ມັນດຶກຫຍັງອັນນີ້ ບໍ່ ດຶກຫຍັງອັນນີ້. ຕູ້ເຢັນຂອງເບິ່ງໂຕເຫຼືອກິນເວັນ ໄປເອົາໄປ ພາຕູ້ເຢັນໃຫ້ລູກ ເຢັນຫຼືວ່າເປີດເອົາມາ ພາຕູ້ເຢັນຢູ່ ເອົາລູກ ເອົາເທິງບໍ່? ເທິງນີ້ແຫຼະ. ເອີ ອັນນັ້ນແຫຼະ ກິນໂລດ ເອີ ອັດແລ້ວ ຕູ້ເຢັນອັດດີແລ້ວ ອັດແລ້ວບໍ່ພອຍ? ພອຍອັດແລ້ວບໍ່? ເບິ່ງດູ ກິນຢູ່ແລ້ວຢ່າດື້ເດີ ກິນໃຫ້ເບິດ ພີ່ຊາຍນ້ອຍນະ. ໃສ່ໝາກພິກ ໃສ່ກະທຽມທຸກຄົນ ຕຽມເຮັດເຂົ້າປຸ້ນເນາະ. ມາເທິງພີ່ ມາເວົ້ານຳພໍ່ ເບິ່ງກາຕູນຢູ່ພີ້ຫວາ ຊຸມແກະຖົງຊັ້ນນອກມັນໄວ້ ມາຫັ້ນບໍ່ ຫັ້ນບໍ່ ຂຶ້ນມາ ຂຶ້ນມາ. ນ້ອຍມາໃຫຍ່ກໍຢາກກິນເຂົ້າແລ້ວນີ້. ຄ່ຳມືດເລີຍ ມານ້ອຍກໍຄຸມເລຍຕີນເລຍມື ຢາກກິນເຂົ້າແລ້ວທຸກຄົນເອີຍ. ເຂົ້າກໍຍັງໜຶ້ງບໍ່ສຸກ ເພາະເຮົາໜຶ້ງເຂົ້າຄ່ຳມື້ນີ້ເນາະ. ນີ້ໝໍ້ບັກໃຫຍ່ໜຶ່ງ ພໍ່ແມ່ພີ່ນ້ອງ. ອັນນີ້ໝໍ້ນ້ຳເປົ່າຊື່ໆເນາະ ຍັງບໍ່ໄດ້ໃສ່ຫຍັງ. ກະລຸງອັນຫົງຄຳເພິ່ນຜູ້ເກົ່າຫັ້ນແຫຼະ ຜູ້ເພິ່ນເຄີຍຊື້ໂຕະນັກຮຽນແຈກໃຫ້ນ້ອງນັກຮຽນຊາວບ້ານຫ້ວຍຍາງ ແລ້ວກະແຈກນົມແຈກຂະໜົມຕອນນັ້ນແຫຼະ ແຈກອຸປະກອນການຮຽນຫັ້ນແຫຼະທຸກຄົນ. ຕອນນີ້ກະຄ່ຳມືດແລ້ວເນາະ ພໍ່ແມ່ພີ່ນ້ອງ ກະຍັງອຸກຂະລຸກ ຍັງເຮັດຫຍັງບໍ່ແລ້ວຈັກຢ່າງເນາະ. ມື້ນີ້ກະອາກາດເຢັນຢູ່ ແຕ່ກະພໍຢູ່ໄດ້ເນາະ ມັນບໍ່ມີລົມ ຄັນມັນມີລົມມັນກະຊິເຢັນກວ່ານີ້ ແຕ່ຊ່ຳນີ້ກະພໍດີຢູ່ແລ້ວເນາະທຸກຄົນ ກະຖືວ່າບໍ່ຮ້ອນບໍ່ໜາວປານໃດເນາະ. ໃຜທີ່ເຂົ້າມາເບິ່ງຄລິບນີ້ກໍຝາກເບິ່ງໂຄສະນານຳແດ່ເດີ ພໍ່ແມ່ພີ່ນ້ອງ ຝາກກົດຕິດຕາມ ຝາກເບິ່ງໂຄສະນານຳເນາະ. ຂອບມຸກຂອບໃຈຫຼາຍໆ ທີ່ບາງຄົນເພິ່ນບໍ່ຖິ້ມບໍ່ປະ ທີ່ຍັງເບິ່ງເປັນກຳລັງໃຈໃຫ້ຂ້ອຍຢູ່ເນາະທຸກຄົນ. ຖ້າເບິ່ງຕອນຕໍ່ໄປເນາະ. ຕອນນີ້ກໍ 6 ໂມງແລ້ວເນາະທຸກຄົນ 6 ໂມງປາຍ ກໍຍັງອຸກຂະລຸກເຮັດນ້ຳເຂົ້າປຸ້ນຢູ່ເນາະ. ຢູ່ເທິງເຮືອນກໍເອື້ອຍເພິ່ນຕຳອັນພິກກະທຽມ ເຮັດນ້ຳເຂົ້າປຸ້ນ. ອັນນີ້ໝໍ້ຕົ້ມໄກ່ເນາະທຸກຄົນ. ດັງໄຟຄືຄົນ ອຸ້ຍ ໄມ້ອັນນີ້ລຸກຄັກປານຫຍັງ ໄມ້ມ່ວງຕາຍ. ໂອ້ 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 ຮ້ອນ. ບໍ່ເຫັນຄວັນຂຶ້ນ. ໄກ່ສາມໂຕ ໂທລະສັບຕົກລົງນີ້ຄືຊິຄັກ. ກໍໝໍ້ບັກໃຫຍ່ໜຶ່ງ ໄກ່ສາມໂຕຈ້ະ. ຈັກໂມງຊິແລ້ວ ມື້ນີ້ຂ້ອຍຊິໄປຫາອາບນ້ຳກ່ອນແຫຼະທຸກຄົນ. ຄລິບນີ້ກໍຄືຊິຈົບເອົາໄວ້ສ່ຳນີ້ແຫຼະ ຊິໄປຫາອາບນ້ຳນອນແລ້ວເນາະ. ຂ້ອຍກໍເຮັດຫຍັງບໍ່ເປັນ ຂ້ອຍກໍເຮັດເປັນແຕ່ສ່ຳນີ້ແຫຼະ. ຢູ່ເທິງເຮືອນກໍຕຳພິກກະທຽມຢູ່ ລ້າງຜັກລ້າງໝີ່ໄວ້ຖ້າເນາະ. ມື້ອື່ນຕຽມແຈກເດັກນ້ອຍບ້ານຫ້ວຍຍາງເນາະທຸກຄົນ ແຈກນ້ອງນັກຮຽນເນາະ. ກໍຂອບໃຈລຸງເພິ່ນເນາະທຸກຄົນ ເພິ່ນກໍສົ່ງເງິນມາທາງເອື້ອຍພຸ້ນແຫຼະ ທາງແມ່ນ້ອງແພວເນາະ ສົ່ງຜ່ານພຸ້ນ ແລ້ວກໍໃຫ້ເອື້ອຍຊື້ເຂົ້າປຸ້ນມາລ້ຽງເນາະທຸກຄົນ ນົມຂະໜົມພ້ອມ ນ້ຳຫັ້ນນະ. ເອື້ອຍເພິ່ນກໍເລີຍຊື້ມາແຈກໄດ້ເນາະທຸກຄົນ ບໍ່ແມ່ນເງິນໂຕເອງເນາະ. ເອົາລະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ຄລິບໜ້າພົບພໍ້ກັນໃໝ່ເນາະ. ຝາກຄົນທີ່ບໍ່ທັນໄດ້ຕິດຕາມ ກົດຕິດຕາມ ແລ້ວກໍຝາກເບິ່ງໂຄສະນານຳແດ່ເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ເຮົາກໍເຮັດວຽກຍາມແລງ ໜຶ້ງເຂົ້າ ລ້າງຖ້ວຍ ໂຕ່ງນ້ຳໃຊ້ ແລ້ວກໍທີ່ສຳຄັນກໍເຮັດນ້ຳເຂົ້າປຸ້ນ ເພື່ອໄວ້ແຈກນ້ອງໆນັກຮຽນບ້ານເຮົາເອງມື້ອື່ນເນາະທຸກຄົນ. ກໍຂອບໃຈແທນລຸງເພິ່ນເນາະ ທີ່ເພິ່ນສົ່ງເງິນມາທາງເອື້ອຍ ໃຫ້ເອື້ອຍຊື້ນ້ຳຊື້ເຂົ້າປຸ້ນມາແຈກ ເປັນເຈົ້າຂອງດຽວກັນທີ່ເພິ່ນແຈກອຸປະກອນການຮຽນ ແລ້ວກະໂຕະນັກຮຽນ ນົມຂະໜົມ ຊ່ວງຫຼັງໆທີ່ຂ້ອຍໄປຖ່າຍເນາະທຸກຄົນ. ມື້ອື່ນຂ້ອຍກໍຊິໄດ້ລົງໄປແຈກນຳເພິ່ນຫັ້ນແຫຼະ. ຈັ່ງໃດກໍຝາກເບິ່ງໂຄສະນາ ຝາກກົດຕິດຕາມນຳແດ່ເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ກໍຂໍໂຕເອົາໄວ້ສ່ຳນີ້ກ່ອນ. ນ້ຳເຂົ້າປຸ້ນເຮົາກໍບໍ່ທັນໄດ້ເຮັດແລ້ວດອກ ແຕ່ຢ້ານມັນເດິກລົງຄລິບເນາະ ເຮົາກໍຊິໄປຫາຕັດຄລິບລົງຄລິບ ແລ້ວກໍໄປຫາອາບນ້ຳຕຽມນອນກ່ອນ. ສ່ວນທີ່ເຫຼືອກໍໃຫ້ເປັນໜ້າທີ່ຂອງເອື້ອຍ ເພາະວ່າເພິ່ນເຮັດເປັນເນາະ. ຂ້ອຍນີ້ເຮັດບໍ່ເປັນ ກໍເປັນຜູ້ຊ່ວຍຢູ່ເລັກໆນ້ອຍໆ ສ່ຳນີ້ແຫຼະເນາະທຸກຄົນ. ເອົາລະເນາະ ຄລິບໜ້າພໍ້ກັນໃໝ່ ຂໍໂຕລາໄປກ່ອນ. ສະບາຍດີຈ້າ.